ສະບາຍດີ, ມື້ນີ້ເຮົາຈະມາສອນກ່ຽວກັບການ install Windows 7 ແລະ all program for Windows 7. ສິ່ງທີ່ຄວນກະກຽມໃນການຕິດຕັ້ງ Windows 7 ມີລາຍລະອຽດດັ່ງຕໍ່ໄປນີ້. ວິທີການຕິດຕັ້ງ, ໃສ່ແຜ່ນ Windows ລົງໃນ CD-ROM ຈາກນັ້ນກໍກົດ Boot Computer ຈະເຫັນຂໍ້ຄວາມດັ່ງກ່າວ ແລ້ວກົດ Enter ໜຶ່ງຄັ້ງ. ຫຼັງຈາກນັ້ນໃຫ້ເລືອກພາສານະເປັນອັງກິດ ແລ້ວກະໃຫ້ເລືອກ Time and Currency ເປັນ Thailand, ເລືອກ Keyboard ໃຫ້ເປັນ US ແລ້ວກົດ Next. ຕໍ່ມາໃຫ້ກົດ Install Now. ເມື່ອມາຮອດຂັ້ນຕອນນີ້ ລະບົບ Windows ຈະໃຫ້ເຮົາເລືອກວ່າ ເຮົາຈະລົງ Windows ແບບ 32 ບິດ ຫຼືວ່າ 64 ບິດ. ຖ້າເຮົາຕ້ອງການລົງແບບໃດ ເຮົາກໍເລືອກເອົາໂຕນັ້ນ. ຕໍ່ມາໃຫ້ຕິກຖືກໃສ່ບລັອກສີ່ຫຼ່ຽມທີ່ມີທາງຂ້າງຂຽນວ່າ I accept the license term ແລ້ວກົດ Next ແລ້ວເລືອກ Custom Advanced. ຕໍ່ມາໃຫ້ເລືອກ Disk Partition ທີ່ເຮົາຕ້ອງການ. ເມື່ອເຮົາເລືອກ Partition ທີ່ຕ້ອງການແລ້ວ, ໃຫ້ຄລິກໄປທີ່ Device Option Advanced. ຫຼັງຈາກນັ້ນໃຫ້ຄລິກ Format ເພື່ອລົບຂໍ້ມູນອັນເກົ່າ ຫຼືວ່າ Windows ໂຕເກົ່າທີ່ເຮົາເຄີຍລົງ ເພື່ອເຮົາຈະລົງ Windows ໂຕໃໝ່ແທນ ແລ້ວກົດ Next. ຫຼັງຈາກນັ້ນເຮົາກໍຈະລໍຖ້າການຣັນຂອງ Expanding Windows File ໃຫ້ມັນຮອດ 100% ແລະ ລໍຖ້າຕໍ່ຈົນກວ່າວ່າລະບົບຂອງຄອມພິວເຕີຈະຣີສະຕາດຂຶ້ນມາໃໝ່. ເມື່ອລະບົບຣີສະຕາດຂຶ້ນມາໃໝ່ ກໍຈະປາກົດໜ້າຕ່າງນີ້ຂຶ້ນມາ ເພື່ອໃຫ້ເຮົາໃສ່ຊື່ ແລະ ຊື່ຂອງຄອມພິວເຕີ. ຕໍ່ມາໜ້າຕ່າງໂຕນີ້ກໍຈະປາກົດຂຶ້ນມາ ເພື່ອໃຫ້ເຮົາໃສ່ລະຫັດຄອມພິວເຕີເວລາເຮົາເຂົ້າ ຫຼືວ່າເວລາເປີດເຄື່ອງເຂົ້າໃໝ່ ແລະ ຕ້ອງການເຂົ້າຄອມພິວເຕີ ຫຼືວ່າເຮົາບໍ່ຢາກໃສ່ກໍໄດ້ ແລ້ວກໍກົດ Next ແລ້ວກົດ Next ອີກເທື່ອໜຶ່ງ. ເມື່ອມາຮອດໜ້າຕ່າງນີ້ໃຫ້ເລືອກ Use Recommended Setting ແລ້ວເລືອກ Time Zone ເປັນ Bangkok, Hanoi, Jakarta. ເມື່ອເດ້ງໜ້າຕ່າງນີ້ຂຶ້ນມາ ໃຫ້ເຮົາເລືອກເປັນ Public Network. ຫຼັງຈາກນັ້ນໜ້າຕ່າງ Desktop ຂອງ Windows ກໍຈະປາກົດຂຶ້ນມາໃນໜ້າຈໍມໍນິເຕີ. ຫຼັງຈາກນັ້ນໃຫ້ຄລິກຂວາ ແລ້ວເລືອກ Personalize ເພື່ອຕັ້ງຄ່າ ຫຼືວ່າຈັດການການຕັ້ງຄ່າໃນຄອມພິວເຕີ. ຕໍ່ມາໃຫ້ເລືອກ Change Desktop Icon. ຫຼັງຈາກນັ້ນໃຫ້ຕິກຖືກໃສ່ Computer ແລ້ວກໍ User File, Network, Recycle Bin ແລະ Control Panel ແລ້ວກົດປຸ່ມ OK. ບັດນີ້ເຮົາມາກ້າວເຂົ້າສູ່ການ install ໂປຣແກຣມ for Windows 7. ວິທີການຕິດຕັ້ງ WinRAR ແມ່ນເຮັດຕາມລາຍລະອຽດຂ້າງລຸ່ມນີ້. ຄລິກທີ່ປຸ່ມຕິດຕັ້ງ, ຄລິກທີ່ປຸ່ມຕົກລົງ, ຄລິກທີ່ປຸ່ມເສັດສິ້ນ. ຫຼັງຈາກນັ້ນຈະປາກົດໜ້າຕ່າງນີ້ຂຶ້ນມາ ແລະ ໃຫ້ເຮົາທຳການປິດອອກໄປ. ການຕິດຕັ້ງ Power ISO ແມ່ນໃຫ້ດັບເບິນຄລິກໃສ່ Power ISO x64, ຄລິກທີ່ປຸ່ມ I agree, ຄລິກທີ່ປຸ່ມ Install, ຄລິກທີ່ປຸ່ມ Next, ຄລິກທີ່ປຸ່ມ Select All ແລ້ວຄລິກປຸ່ມ Close. ຫຼັງຈາກນັ້ນຈະມີໜ້າຕ່າງນີ້ເດ້ງອອກມາ ແລະ ໃຫ້ເຮົາຄລິກທີ່ປຸ່ມ Ask Me Later ແລ້ວກໍປິດໂປຣແກຣມອອກໄປ. ສຳລັບການແຄຣັກ Windows 7 ແມ່ນໃຫ້ດັບເບິນຄລິກທີ່ Crack Windows 7 ກໍຈະສະແດງໂປຣແກຣມຂຶ້ນມາ, ເຮົາຕ້ອງດັບເບິນຄລິກທີ່ Windows Loader. ຫຼັງຈາກນັ້ນເຮົາກົດປຸ່ມ Install ແລະ ປຸ່ມ OK. ລໍຖ້າປະມານ 1 ນາທີ ແລ້ວຈະສະແດງໜ້າຕ່າງໃໝ່ຂຶ້ນມາ ເພື່ອໃຫ້ເຮົາເລີ່ມລະບົບ Windows ໃໝ່. ຫຼັງຈາກນັ້ນໃຫ້ກົດທີ່ປຸ່ມ Restart. ວິທີການເບິ່ງວ່າ Windows ເຮົານະຖືກແຄຣັກແລ້ວຫຼືຍັງ, ເຮົາສາມາດເບິ່ງໄດ້ຄື ໄປຄລິກຂວາໃສ່ Computer ແລະ ເລືອກ Property. ຫຼັງຈາກນັ້ນໃຫ້ເຮົາສັງເກດເບິ່ງຢູ່ລຸ່ມສຸດໝ່ອງ Windows Activate ຫຼືວ່າ Windows is activate ສັງເກດເບິ່ງໃນ Product ID. ຖ້າວ່າມີ Product ID ຫຼືວ່າມັນຂຽນວ່າ Windows is activate ຖືວ່າ Windows ເຮົານະຖືກ activate ແລ້ວ, ຖືກ crack ລຽບຮ້ອຍແລ້ວ. ການຕິດຕັ້ງ Microsoft Office ແມ່ນໃຫ້ double click ທີ່ Office 2010 ແລ້ວກະ double click ທີ່ key ເພື່ອເບິ່ງລະຫັດ. ຕໍ່ມາແມ່ນໃຫ້ copy key ຫຼືວ່າລະຫັດຜ່ານ. ຕໍ່ຈາກນັ້ນໃຫ້ຄລິກທີ່ Professional Plus. ໂປຣແກຣມກໍຈະສະແດງໜ້າຕ່າງໃໝ່ຂຶ້ນມາ ເພື່ອໃຫ້ເຮົາປ້ອນລະຫັດ ຫຼືວ່າປ້ອນ key. ພາຍຫຼັງທີ່ເຮົາປ້ອນລະຫັດສຳເລັດແລ້ວ, ໃຫ້ຄລິກທີ່ Continue. ຕໍ່ມາໃຫ້ຕິກໝາຍຖືກຢູ່ຕໍ່ໜ້າ I accept the term of this agreement. ຕໍ່ຈາກນັ້ນໃຫ້ຄລິກທີ່ປຸ່ມ Install Now. ລໍຖ້າການປະມວນຜົນຂອງໂປຣແກຣມຈົນເຕັມ. ເມື່ອໂປຣແກຣມປະມວນຜົນແລ້ວ ໃຫ້ຄລິກທີ່ປຸ່ມ Close ເພື່ອສິ້ນສຸດການລົງໂປຣແກຣມ. ການເຮັດໃຫ້ໂປຣແກຣມ Microsoft Office ເປັນຂອງແທ້ ແມ່ນໃຫ້ເຮົາ double click ທີ່ Office 2010 Toolkit. ຫຼັງຈາກນັ້ນໃຫ້ເຮົາຄລິກທີ່ປຸ່ມ ESET Activator. ເມື່ອເຮົາຄລິກທີ່ປຸ່ມ ESET Activator ແລ້ວ ກໍຈະປາກົດຕົງຊື່ສີຂຽວດ້ານລຸ່ມວ່າ Office was successfully activated. ຖືວ່າ Microsoft Office ຂອງເຮົາຖືກ crack ເປັນທີ່ຮຽບຮ້ອຍແລ້ວ. ການຕິດຕັ້ງໂປຣແກຣມ Driver Pack 2015 ແມ່ນໃຫ້ double click ທີ່ Driver Pack Solution. ຕໍ່ມາຈະປາກົດໜ້າຕ່າງໃໝ່ຂຶ້ນມາ ແລະ ໃຫ້ເຮົາຄລິກທີ່ Cancel. ຕໍ່ຈາກນັ້ນແມ່ນໃຫ້ເຮົາເຂົ້າໄປຄລິກທີ່ປຸ່ມຂຽວໆຂວາມື ທີ່ຂຽນວ່າ Install and Update ແລ້ວຈະປາກົດໜ້າຕ່າງນີ້ຂຶ້ນມາ. ເມື່ອສະແດງໜ້າຈໍກີ້ນີ້ຂຶ້ນມາແລ້ວ ໃຫ້ເຮົາຕິກປຸ່ມສີຟ້າຕໍ່ໜ້າ Install Driver. ເມື່ອ Driver Installation ຮອດ 100% ແລ້ວ, ມັນກໍຈະຖາມວ່າ ເຈົ້າຕ້ອງການເລີ່ມລະບົບໃໝ່ຫຼືບໍ່? ຕ້ອງຕອບວ່າ ໂອເຄ. ຫຼັງຈາກເຮົາທຳການ Restart ຂຶ້ນມາໃໝ່ແລ້ວ, ລະບົບກໍຈະໄດ້ຮັບ Driver ຄົບ. ວິທີການເບິ່ງກໍຄືໃຫ້ໄປຄລິກຂວາທີ່ຄອມພິວເຕີ ແລ້ວເລືອກ Property. ຕໍ່ຈາກນັ້ນໃຫ້ຄລິກທີ່ປຸ່ມ Device Manager ແລ້ວກໍຈະມີໜ້າຕ່າງໃໝ່ເດ້ງຂຶ້ນມາ ເພື່ອບົ່ງບອກວ່າ Driver ເຮົາຄົບຫຼືຍັງ. ຖ້າວ່າ Driver ຄົບ ມັນກໍຈະບໍ່ມີການແຈ້ງເຕືອນຫຍັງທັງນັ້ນ. ຖ້າ Driver ບໍ່ຄົບ ມັນກໍຈະມີການແຈ້ງເຕືອນແບບວ່າເປັນໝາຍທ້ວງ, ເປັນໂຕເຫຼືອງໆ, ສີເຫຼືອງໆບໍ. ການຕິດຕັ້ງ Photoshop ແມ່ນໃຫ້ double click ທີ່ Adobe Photoshop CS6 ແລະ ສາມາດເບິ່ງລະຫັດຜ່ານ Serial ໄດ້. ເມື່ອເຮົາເຂົ້າໄປເບິ່ງລະຫັດແລ້ວ ແມ່ນຈະໃຫ້ເຮົາ copy ລະຫັດໄວ້. ຕໍ່ມາໃຫ້ເຮົາໄປຄລິກທີ່ Setup. ຫຼັງຈາກນັ້ນຈະມີໜ້າຕ່າງໃໝ່ເດ້ງຂຶ້ນມາ ແລະ ໃຫ້ເຮົາຄລິກທີ່ປຸ່ມ ໂອເຄ. ຫຼັງຈາກທີ່ເຮົາຄລິກປຸ່ມ ໂອເຄ ແລ້ວ ໃຫ້ຄລິກທີ່ປຸ່ມ Next, I agree, ວາງລະຫັດ ແລ້ວຄລິກທີ່ປຸ່ມ Next, Next, Next ແລ້ວກໍ Install ແລ້ວກໍສິ້ນສຸດດ້ວຍການ Finish. ການຕັ້ງຟອນ ແມ່ນໃຫ້ double click ທີ່ Lao Font New. ຈາກນັ້ນໃຫ້ຄລິກຂວາທີ່ຟອນໂຕໃດກໍໄດ້ໂຕໜຶ່ງ ແລ້ວຄລິກ Install. ການຕິດຕັ້ງ LazScript 8 ແມ່ນໃຫ້ double click ທີ່ LazScript 8, ຄລິກທີ່ປຸ່ມ Next, ຄລິກທີ່ປຸ່ມ Next, ເລືອກ Custom, ຄລິກທີ່ປຸ່ມ Next, ຄລິກທີ່ປຸ່ມ Install. ຫຼັງຈາກນັ້ນແມ່ນໃຫ້ຄລິກທີ່ປຸ່ມ Finish. ຕໍ່ມາແມ່ນຈະສະແດງໜ້າຕ່າງແບບນີ້ຂຶ້ນໃນໜ້າ Desktop. ການຕິດຕັ້ງ Reader PDF ແມ່ນ double click ທີ່ Adobe Reader ແມ່ນຈະສະແດງໜ້າຕ່າງໜຶ່ງຂຶ້ນມາເພື່ອບອກການປະມວນຜົນ. ຄລິກທີ່ປຸ່ມ Next, ຄລິກທີ່ປຸ່ມ Install. ຫຼັງຈາກນັ້ນແມ່ນໃຫ້ຄລິກທີ່ປຸ່ມ Finish. ການຕິດຕັ້ງ Internet Explorer ສຳລັບໂປຣແກຣມ Chrome ແມ່ນໃຫ້ຕິດຕັ້ງ ໃຫ້ double click ທີ່ Chrome ລໍຖ້າການດຳເນີນການ. ຫຼັງຈາກນັ້ນຈະມີໜ້າຕ່າງນີ້ເດ້ງຂຶ້ນມາເພື່ອບົ່ງບອກວ່າ Chrome ໄດ້ຖືກຕິດຕັ້ງລົງຄອມພິວເຕີສຳເລັດແລ້ວ. ການຕິດຕັ້ງ IDM ແມ່ນໃຫ້ double click ທີ່ IDM Setup, ຄລິກທີ່ປຸ່ມ Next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 . ຫຼັງຈາກນັ້ນແມ່ນໃຫ້ຄລິກທີ່ປຸ່ມ Finish. ການຕິດຕັ້ງ Camtasia ເວີຊັນ 8 ແມ່ນໃຫ້ດັບເບິນຄລິກທີ່ຄີ ເພື່ອກັອບປີ້ເອົາຊື່ ແລະ ລະຫັດຜ່ານ. ເມື່ອກັອບປີ້ເອົາລະຫັດຜ່ານແລ້ວ ໃຫ້ດັບເບິນຄລິກທີ່ Camtasia. ຄລິກທີ່ປຸ່ມ Next. ຄລິກທີ່ປຸ່ມ Next. ຄລິກທີ່ປຸ່ມ Next. ເມື່ອມາຮອດຂັ້ນຕອນນີ້ ໃຫ້ວາງຊື່ ແລະ ລະຫັດຜ່ານ. ຫຼັງຈາກນັ້ນໃຫ້ຄລິກປຸ່ມ Next. ຄລິກທີ່ປຸ່ມ Next. ຄລິກທີ່ປຸ່ມ Next. ຄລິກທີ່ປຸ່ມ Next. ຫຼັງຈາກນັ້ນແມ່ນໃຫ້ຄລິກທີ່ປຸ່ມ Finish. ການຕິດຕັ້ງ Antivirus USB Disk Security ໃຫ້ດັບເບິນຄລິກທີ່ USB Disk Security. ຄລິກທີ່ປຸ່ມ Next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 . ຄລິກທີ່ປຸ່ມ Install ແລ້ວກົດປຸ່ມ Finish. ການຕິດຕັ້ງ Antivirus ESET NOD32 ເວີຊັນ 8 ແມ່ນໃຫ້ດັບເບິນຄລິກທີ່ eav.ess. ຄລິກທີ່ປຸ່ມ Next. ຄລິກທີ່ປຸ່ມ Next. ຄລິກທີ່ປຸ່ມ Install. ລໍຖ້າການປະມວນຜົນຈົນເຕັມ. ຫຼັງຈາກຕິດຕັ້ງສຳເລັດແລ້ວ ESET NOD32 ກໍຈະມາຢູ່ໃນໝ່ອງປຸ່ມນ້ອຍໆສາມຫຼ່ຽມ. ເວລາເຮົາຕິກຂຶ້ນມາກໍຈະເຫັນໂລໂກ້ຂອງ ESET. ຫຼັງຈາກນັ້ນແມ່ນໃຫ້ເຮົາຕິກໃສ່ Open ESET NOD32 Antivirus 8. ເມື່ອເຮົາເປີດຂຶ້ນມາແລ້ວ ກໍຈະເຫັນໜ້າຕ່າງໃໝ່ເດ້ງຂຶ້ນມາ ແລະ ໃນປຸ່ມສີແດງໆນີ້ມັນຈະແຈ້ງເຕືອນວ່າ Antivirus ຂອງທ່ານນະ ຍັງໃຊ້ງານຍັງບໍ່ທັນໄດ້ມີປະສິດທິພາບ. ຫຼັງຈາກນັ້ນໃຫ້ເຮົາເລື່ອນລົງມາທີ່ປຸ່ມ Update ແລະ ໃຫ້ເຮົາຄລິກທີ່ປຸ່ມ Update Now. ຫຼັງຈາກທີ່ເຮົາຄລິກ Update Now ແລ້ວ ເຮົາກໍຕ້ອງລໍການປະມວນຜົນຂອງໂປຣແກຣມ. ເມື່ອເຮົາອັບເດດໂປຣແກຣມແລ້ວ ໂປຣແກຣມກໍຈະຕິກອັບເດດໃຫ້ເຮົາ.